ໃນວັນທີ 18 ມິຖຸນາ 2025 ທີ່ຜ່ານມາ ໄດ້ມີພິທີປະກາດການຈັດຕັ້ງ ພາຍຫຼັງໂຮມກະຊວງແຜນການ ແລະ ການລົງທຶນເຂົ້າກັບກະຊວງການເງິນ ໂດຍການເປັນປະທານຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ໂດຍມີຄະນະນຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ສຸກຄຳເພັດ ເຮືອງບຸດດີ ຮອງປະທານກວດກາສູນກາງພັກ ຕາງໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ ໄດ້ຂຶ້ນຜ່ານເອກະສານສຳຄັນ ເຊິ່ງມີບາງເນື້ອໃນສຳຄັນດັ່ງນີ້. ອີງຕາມການຕົກລົງຂອງກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກ ຄັ້ງວັນທີ 4 ມິຖຸນາ 2025, ກົມການເມືອງສູນກາງພັກ ຕົກລົງແຕ່ງຕັ້ງ ສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກກະຊວງການເງິນ. ປະທານປະເທດ ອອກລັດຖະດຳລັດສະບັບເລກທີ 099/ປປທ ລົງວັນທີ 13 ມິຖຸນາ 2025 ມາດຕາ 1 ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ. ອີງຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 535/ຄລສພ ລົງວັນທີ 12 ມິຖຸນາ 2025 ວ່າດ້ວຍການຍຸບເລີກອົງຄະນະພັກກະຊວງການເງິນ ແລະ ອົງຄະນະພັກກະຊວງແຜນການ ແລະ ການລົງທຶນ, ຄະນະເລຂາທິການສູນກາງພັກເຫັນດີໂຮມເອົາການຈັດຕັ້ງຮາກຖານພັກ, ຈຳນວນສະມາຊິກພັກຂອງອົງຄະນະພັກກະຊວງການເງິນ ແລະ ອົງຄະນະພັກກະຊວງແຜນການ ແລະ ການລົງທຶນ ສ້າງຕັ້ງເປັນອົງຄະນະພັກກະຊວງການເງິນ. ຄະນະເລຂາທິການສູນກາງພັກອອກມະຕິຕົກລົງສະບັບເລກທີ 549/ຄລສພ ລົງວັນທີ 13 ມິຖຸນາ 2025 ວ່າດ້ວຍການສ້າງຕັ້ງອົງຄະນະພັກກະຊວງການເງິນ. ຄະນະເລຂາທິການສູນກາງພັກຕົກລົງເຫັນດີບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກະຊວງການເງິນ ເຊິ່ງປະກອບມີເກົ້າສະຫາຍ, ຍິງສອງສະຫາຍ. ເຫັນດີບົ່ງຕົວແຕ່ງຕັ້ງຄະນະປະຈຳພັກ, ເລຂາ, ຮອງເລຂາກະຊວງການເງິນ ຄື ສະຫາຍ ສັນຕິພາບ ພົມວິຫານ ເປັນເລຂາບໍລິຫານງານພັກ, ສະຫາຍ ນາງ ພອນວັນ ອຸທະວົງ ເປັນຮອງເລຂາຄະນະພັກ, ສະຫາຍ ພູວົງ ກິດຕະວົງ ເປັນຄະນະປະຈຳພັກ. ພ້ອມນັ້ນ, ຫົວໜ້າກອງເລຂາຄະນະປັບປຸງກົງຈັກການຈັດຕັ້ງ ໄດ້ແຈ້ງມາຍັງທ່ານລັດຖະມົນຕີກະຊວງການເງິນຊາບວ່າ ກອງປະຊຸມຄະນະເລຂາທິການສູນກາງພັກ ໄດ້ຮັບຮອງເອົາໂຄງປະກອບກົງຈັກການຈັດຕັ້ງຂັ້ນກົມ ແລະ ບຸກຄະລາກອນດັ່ງນີ້. ກະຊວງການເງິນໃໝ່ປະກອບມີ 17 ກົມ ແລະ ທຽບເທົ່າ, ສູນສະຖິຕິແຫ່ງຊາດປະກອບມີສອງກົມຂຶ້ນກັບ ແລະ ມີສອງຫົວໜ່ວຍວິຊາການຂັ້ນສອງ ດັ່ງນີ້: ໜຶ່ງ ຫ້ອງການ, ສອງ ກົມຈັດຕັ້ງ ແລະ ພະນັກງານ, ສາມ ກົມກວດກາ, ສີ່ ກົມງົບປະມານແຫ່ງລັດ, ຫ້າ ກົມນະໂຍບາຍເສດຖະກິດ ແລະ ການເງິນ, ຫົກ ກົມແຜນການ, ເຈັດ ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ແປດ ກົມຮ່ວມມື ແລະ ການເງິນສາກົນ, ເກົ້າ ກົມສ່ວຍສາອາກອນ, 10 ກົມພາສີ, 11 ຄັງເງິນແຫ່ງຊາດ, 12 ກົມຄຸ້ມຄອງຊັບສິນແຫ່ງລັດ, 13 ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ປະກັນໄພ, 14 ກົມຄຸ້ມຄອງໜີ້ສາທາລະນະ, 15 ກົມຄຸ້ມຄອງການບັນຊີ, 16 ກົມເຕັກໂນໂລຊີຂໍ້ມູນຂ່າວສານການເງິນ, 17 ສະຖາບັນເສດຖະກິດການເງິນ ມີຫົວໜ່ວຍສະຖາບັນຂັ້ນສອງ ຄື ສະຖາບັນເສດຖະກິດການເງິນສາຂາພາກເໜືອ ແລະ ສະຖາບັນເສດຖະກິດການເງິນສາຂາພາກໃຕ້. 18 ສູນສະຖິຕິແຫ່ງຊາດມີສອງກົມ ຄື ກົມສະຖິຕິເສດຖະກິດ ແລະ ສັງຄົມ, ກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ. ສຳລັບກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ປະກັນໄພ ແມ່ນເຫັນດີໃຫ້ໂອນວຽກຄຸ້ມຄອງວິສາຫະກິດລັດລົງທຶນ ທີ່ກ່ຽວກັບສິດໜ້າທີ່ຂອງຄະນະປະຕິຮູບວິສາຫະກິດ ໄປຂຶ້ນກັບຄະນະປະຕິຮູບວິສາຫະກິດ ພ້ອມດ້ວຍພະນັກງານທີ່ກ່ຽວຂ້ອງຈຳນວນໜຶ່ງ, ລະອຽດໃຫ້ກະຊວງການເງິນສົມທົບກັບຄະນະປະຕິຮູບລັດວິສາຫະກິດ. ທ່ານ ວິໄລ ຫຼ້າຄຳຟອງ ໄດ້ມີຄຳເຫັນຕໍ່ພິທີດັ່ງກ່າວນີ້ວ່າ ການປະກາດການຈັດຕັ້ງໃນຄັ້ງນີ້ ກໍແມ່ນອີງໃສ່ທິດຊີ້ນຳຂອງກົມການເມືອງ ແລະ ພາຍຫຼັງທີ່ມີການປັບປຸງນີ້ແລ້ວ, ສະເໜີໃຫ້ຄະນະພັກ, ຄະນະນຳ ສືບຕໍ່ເປັນເຈົ້າການນຳພາແນວຄິດໃຫ້ແກ່ສະມາຊິກພັກ, ພະນັກງານ ໃຫ້ມີຄວາມຮູ້ຢ່າງເລິກເຊິ່ງ, ມີອຸດົມການທີ່ໜຽວແໜ້ນທີ່ສຸດ. ແຕ່ໃນນັ້ນຕ້ອງໄດ້ສ້າງຄວາມເປັນເອກະພາບ ພື່ອໃຫ້ມີຄວາມເປັນເອກະພາບຢູ່ໃນອຸດົມການ, ສ້າງຄວາມເອກະພາບຢູ່ໃນຄະນະພັກກະຊວງ, ເອກະພາບກັບຂັ້ນເທິງ, ເອກະພາບກັບການຈັດຕັ້ງ, ເຕົ້າໂຮມຄວາມສາມັກຄີໃນລະບຽບຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ຄະນະພັກຄະນະນຳກະຊວງ ໃຫ້ເອົາໃຈໃສ່ປຶກສາຫາລືຕື່ມກ່ຽວກັບນິຕິກຳໃດມີຄວາມຖືກຕ້ອງສອດຄ່ອງແນວໃດ, ເຮັດໃຫ້ມີລັກສະນະຮັດກຸມ, ເຮັດໃຫ້ໄວ ເພື່ອເປັນມາດຖານໃນການຄຸ້ມຄອງຕາມນິຕິກຳນັ້ນໆ, ມີການແບ່ງງານແບ່ງຄວາມຮັບຜິດຊອບຢ່າງຈະແຈ້ງ. ຫຼັງຈາກນັ້ນກໍໃຫ້ບັນດາສະຫາຍສືບຕໍ່ປັບປຸງການຈັດຕັ້ງຢູ່ຂັ້ນທ້ອງຖິ່ນໃຫ້ສຳເລັດໂດຍໄວ, ເພື່ອເຮັດໃຫ້ຖັນແຖວສະມາຊິກພັກພະນັກງານມີຄວາມເຊື່ອໝັ້ນອຸ່ນອຽນຕໍ່ພັກລັດ.